ໃນວັນທີ 18 ມີນາ 2025 ຢູ່ບ້ານປາກຊັນ ເມືອງປາກຊັນ, ພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດກິດຈະກຳອະນາໄມມ້ຽນມັດສາຍໂທລະຄົມຂຶ້ນ, ນຳໂດຍທ່ານ ລັງສີ ແກ້ວວິເສດ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງບໍລິຄຳໄຊ, ມີຄະນະພະແນກ ແລະ ພະນັກງານລັດຖະກອນພາຍໃນພະແນກ ພ້ອມດ້ວຍບໍລິສັດລາວໂທລະຄົມ, ບໍລິສັດສະຕາໂທລະຄົມ, ບໍລິສັດໄປສະນີ, ບໍລິສັດ ETL ຈຳກັດ ສາຂາແຂວງບໍລິຄຳໄຊ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກິດຈະກຳໃນຄັ້ງນີ້ ໄດ້ມີການອະນາໄມມ້ຽນມັດສາຍໂທລະຄົມຢູ່ເຂດເສັ້ນທາງຫຼັກໃນເທດສະບານເມືອງປາກຊັນ ໃຫ້ມີຄວາມເປັນລະບຽບຮຽບຮ້ອຍ. ຈຸດປະສົງກໍເພື່ອເປັນການສ້າງຂະບວນການຄຳນັບຊົມເຊີຍວັນໄປສະນີ ແລະ ວັນໂທລະຄົມມະນາຄົມແຫ່ງຊາດຄົບຮອບ 60 ປີ, ວັນທີ 13 ມີນາ ປີ 1965 ຫາ 13 ມີນາ 2025 ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານພະແນກເຕັກໂນໂລຊີ ແລະ ການສື່ສານແຂວງ ໃຫ້ມີຂະບວນການຟົດຟື້ນ ແລະ ມີຄວາມໝາຍຄວາມສຳຄັນ. ມື້ນີ້ທາງຄະນະພັກຮາກຖານພະແນກເຕັກໂນໂລຊີ ແລະ ການສື່ສານແຂວງເນາະ ກໍໄດ້ພ້ອມພາກັນສ້າງຂະບວນການ ເພື່ອຕ້ອນຮັບວັນໄປສະນີ ແລະ ວັນໂທລະຄົມມະນາຄົມແຫ່ງຊາດຄົບຮອບ 60 ປີ ຄືວັນທີ 13 ມີນາ 1965 ຫາວັນທີ 13 ມີນາ ປີ 2025 ເນາະ ແລະກະສ້າງຂະບວນການເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານພະແນກເຕັກໂນໂລຊີ ແລະ ການສື່ສານແຂວງ ເຊິ່ງຈະໄຂຂຶ້ນໃນທ້າຍເດືອນນີ້ເນາະ. ເຊິ່ງກິດຈະກຳຂອງພວກເຮົາມື້ນີ້ກໍແມ່ນໄດ້ພ້ອມພາກັນອະນາໄມມ້ຽນມັດຊຸມສາຍໂທລະສັບ, ສາຍອິນເຕີເນັດເນາະ ທີ່ຢ່ອນຍານເນາະ ໃຫ້ເປັນລະບຽບຮຽບຮ້ອຍ ສະອາດງາມຕາ. ເຊິ່ງແຜນຂອງເຮົາເນາະ ກະຈະໄດ້ພ້ອມພາກັນມ້ຽນມັດຊຸມສາຍ ແລະ ໃນເສັ້ນທາງຫຼັກເນາະ ໃນຂອບເຂດເທດສະບານແຂວງນີ້ ຈະເຮັດໃຫ້ສຳເລັດກ່ອນກອງປະຊຸມຂອງພວກເຮົານີ້ຈະເປີດຂຶ້ນໃນທ້າຍເດືອນນີ້ເນາະ. ເຈົ້າ.